ພິ່ນກຳລັງປັ່ນຢູ່ພີ່ນ້ອງເອີຍເນາະ ຕອນນີ້. ມື້ນີ້ປັ່ນເຂົ້າບ້ານນ້ອງສາຍຟ້າພີ່ນ້ອງເອີຍເນາະ. ໂທ້ ໄດ້ຈັກສອບເດ້ເນາະ. ສະບາຍດີ ເອົ້າ ສາຍຟ້າ ໄດ້ຈັກສອບ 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 ຮະ? ອັນນີ້ເອົາຂະໜົມນະ ເບິ່ງ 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 ວ່າຊິໄວ້ໃຫ້ກ່ອນ. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໜຶ່ງ ສອງ ສາມ ສີ່ ບໍ່ 15 ໂຕນີ້. ຮະ? 15 ຢູ່ນີ້. 16 ໂຕນັ້ນເນາະ. ໂດຍ. ໜຶ່ງ ສອງ. ເອົາເລີຍ ນ້ອງບຸນທະວີໄດ້ລົດໃໝ່ບໍ່ນີ້? ລົດລຸງ ວ້າ ລົດພວກໃໝ່ນີ້ກະຢັນເອົາ. ຊິໄປໃສນະ? ຊິໄປໃສ? ໄປບອກເຂົາມາແປງກອກ. ໄປບອກເຂົາມາ ແປງນ້ຳກອກ. ແປງນ້ຳກອກ. ໂອ້ຍ ແປງນ້ຳກອກ ແປງນ້ຳກອກ. ຄືວ່າປັ່ນແມງກອກ. ເອີ ລະວັງໄດ໋ ຂັບລົດໜ້ອຍເດີ ລະວັງ ລະວັງເດີ ຄ່ອຍຂັບເດີ ຢ່າຂັບໄວເດີ. ນ້ອງບຸນທະວີເພິ່ນຊິໄປບອກຊ່າງມາແປງນ້ຳກອກ ພີ່ນ້ອງເອີຍເນາະ. ປາໂທ້ ພີ່ນ້ອງເອີຍເນາະ. ບໍ່ເຫັນ ບໍ່ເຫັນເນາະ. ມືດຄັກອີ່ຫຼີກະຈົກເພິ່ນເນາະ. ເອີ ຄິດລົດໃໝ່ກ່ອນນະ. ຂໍຄິດລົດໃໝ່ກ່ອນນະ. ໄດ້ ໄດ້ ມືດຄັກອີ່ຫຼີກະຈົກເຈົ້າເນາະ. ສ່ອງເຂົ້າໄປກະບໍ່ເຫັນ. ບໍ່ເຫັນບໍ່? ບໍ່ ມືດຄັກອີ່ຫຼີນີ້. ເອີ ມືດສະໜິດເດ້ ເນາະ. ມືດສະໜິດ. ບາດນີ້ເຮົາເບິ່ງຂ້າງນອກ ທາງໃນນີ້ ເອີ ແຈ້ງຄັກຢູ່ເນາະ. ເຮີ້ຍ ມາກັບໃຜ? ດຽວ ຜູ້ດຽວບໍ່? ຂໍເກາະນຳເດີ. ບໍ່ວ່າແຕ່ເຈົ້າແລ້ວນີ້ ຂ້ອຍກໍຄືກັນນີ້ນະ. ຫ່ວງເດ້ນີ້ ຫ່ວງກັນເດ້. ໂອ້ຍ ພີ່ນ້ອງເອີຍ ພໍ້ທາງບ່າວບຸນ ຮະ? ພໍ້ທາງບ່າວບຸນມື້ນີ້ເນາະ. ໂດຍ ໂດຍ. ລົງມາແຕ່ດົນແລ້ວບໍ່ບ່າວບຸນ? ສາມມື້. ສາມມື້ບໍ່? ເອີ ຂຶ້ນໄປມື້ໃດອີກບາດນີ້? ມື້ອື່ນນະ. ມື້ອື່ນເດີນທາງອີກເນາະ. ໂອ້ ເຮົາຄິດວ່າເຈົ້າລົງໄປທາງອ້າຍເພິ່ນໄດ້ອ້າຍ. ອໍ ບໍ່ ມັນອັນນັ້ນເດ້ ວ່າຊິໄປເດີນທາງອື່ນກໍເລີຍບໍ່ໄປ. ເອີ ຊິເດີນທາງຂຶ້ນເຊໂປນມື້ອື່ນ. ໄປມັນໄດ້ຄ້າງຢູ່ແລ້ວ. ຄ້າງເດ້ເນາະ ມັນເວລາຊ່ຳນີ້ເດ້ເນາະ. ໂດຍ ໂດຍ. ມັນແມ່ນໃກ້ໆເນາະ ໃກ້ໆແລ້ວເຮົາກໍບໍ່ຈັກຈຸດມັນພ້ອມເດ້. ຄັນມີເປົ້າໝາຍນະໄດ້ ເນາະ. ສຽງຫຍັງວະ? ໄກ່ຢຽບ. ຮະ? ໄກ່ຢຽບ ໄກ່ຢຽບລົດໄປຈັກອັນນີ້. ໂອ້ ໄກ່ຢຽບລົດ. ໂອ້ຍ ວ່າຫຍອກກັນນັ້ນແຫຼະພີ່ນ້ອງເອີຍ. ໄປ ດຽວເຂົ້າໄປອັນນັ້ນກ່ອນ. ໄປ ໄປ ໄປເບິ່ງເພິ່ນກ່ອນ. ມາເບິ່ງນຳກັນໄດ້. ໂດຍ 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 ໂດຍ. ເຂົ້າແລ້ວເນາະ. ເອີ ຊິແລ້ວແຫຼະ ໄປ. ເອົາ ພີ່ນ້ອງເອີຍ ໄປ ດຽວເຮົາຊິຍ່າງເຂົ້າໄປຫາເພິ່ນກ່ອນ ພີ່ນ້ອງເອີຍເນາະ. ກາບທັກທາຍສະບາຍດີເນາະ ພີ່ນ້ອງເອີຍ ສະບາຍດີເດີ ພີ່ນ້ອງເດີ. ພໍ້ທາງບ່າວບຸນ ພີ່ນ້ອງເອີຍເນາະ ເພິ່ນກໍເດີນທາງຂຶ້ນມາທາງນີ້ມື້ນີ້ ພີ່ນ້ອງເອີຍເນາະ ມາຢ້ຽມມາຢາມຖາມໄຖ່ຄືກັນນັ້ນແຫຼະ ເພິ່ນກໍໄດ້ມາລຸ້ນເບິ່ງເຂົ້ານ້ອງສາຍຟ້າເດີ ພີ່ນ້ອງເອີຍເນາະ ວ່າມື້ນີ້ຊິໄດ້ຈັກສອບ ເພາະວ່າເພິ່ນມາປັ່ນມື້ນີ້ແລ້ວເນາະ. ອໍ ໂຕ ນ້ອງສາຍຟ້າຢູ່ໃສເດ້ ນ້ອງສາຍຟ້ານີ້ເນາະ. ອໍ ໂຕ ພີ່ນ້ອງເອີຍ ເພິ່ນກໍ ເພິ່ນມຸງແລ້ວນີ້ເນາະ ບາດນີ້ ນີ້ພີ່ນ້ອງເອີຍ ພໍມາອີກບາດນີ້ ມຸງສຳເລັດແລ້ວເນາະ ຍັງເຫຼືອແຕ່ໃສ່ຂອບຂ້າງ ພີ່ນ້ອງເອີຍ ບາດນີ້. ໂອ້ໂຫ ອາກະລີອັນນີ້ເນາະ. ທາງຊ່າງຄືຊິແລ້ວຢູ່ໄດ໋ມື້ນີ້ເນາະ. ຮະ? ໂອ້ ກຳລັງຊິກິນເຂົ້າເຊົ້າບໍ່? ເອີ ໂດຍ ໂດຍ ໂດຍ. ໃສ່ແຕ່ຂອບຂ້າງກັນແລ້ວເນາະ. ແມ່ນ. ອໍ ໂດຍ ໂດຍ ໃສ່ແຕ່ຂອບຂ້າງກັນແລ້ວ. ແມ່ນໆ. ໂອ້ ພີ່ນ້ອງເອີຍເນາະ ມື້ນີ້ເພິ່ນມາປັ່ນເຂົ້າເດີມື້ນີ້. ອໍ ເບິ່ງຫ້ອງນ້ຳກ່ອນ ເພິ່ນຂຸດໄດ້ຫຼາຍເຕີບແລ້ວນີ້ເນາະ ຫ້ອງນ້ຳນີ້ເພິ່ນຂຸດໄດ້ຫຼາຍແລ້ວພີ່ນ້ອງເອີຍ. ໂອ້ ແລ້ວພໍດີເນາະອັນນີ້ ມາຮອດເພິ່ນກໍແລ້ວພໍດີເລີຍພີ່ນ້ອງເອີຍເນາະ. ໄດ້ຈັກສອບເດ້ນ້ອງສາຍຟ້າເນາະ ມາໄປ ໂທ້ ເພິ່ນກຳລັງປັ່ນຢູ່ພີ່ນ້ອງເອີຍເນາະ ຕອນນີ້ ມື້ນີ້ປັ່ນເຂົ້າບ້ານນ້ອງສາຍຟ້າພີ່ນ້ອງເອີຍເນາະ. ໂທ້ ໄດ້ຈັກສອບເດ້ເນາະ. ສະບາຍດີ ເອົ້າ ສາຍຟ້າ ໄດ້ຈັກສອບ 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 ຮະ? ອັນນີ້ເອົາຂະໜົມນະ ເບິ່ງ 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 ວ່າຊິໄວ້ໃຫ້ກ່ອນ ໄດ້ຈັກສອບແລ້ວ? ໄດ້ 10 ຮະ? ໄດ້ 15 ແລ້ວ ໄດ້ 15 ໂດຍ ໄດ້ 15 ສອບ ວ່າເຂົ້າບັກຫຼາຍໜຶ່ງໄດ້ 15 ສອບ ໂດຍ ໄດ້ຢູ່ບໍ່ 16 ສອບ ກະສອບໃຫຍ່ໄປຈັກບໍ່? ກະສອບຢືດ ປັ່ນແຕ່ເຊົ້າພຸ້ນບໍ່ນີ້ນະ? ຮະ? ປັ່ນແຕ່ເຊົ້າພຸ້ນບໍ່? ອັນນີ້ບໍ່ ຫາມາເມື່ອກີ້ ກຳລັງມາກີ້ນີ້ ໂດຍ ກຳລັງມາກີ້ນີ້ພີ່ນ້ອງເອີຍເນາະ. ໄປນັບຢູ່ຫະ ນັບເບິ່ງໃຫ້ວ່າໄດ້ຢູ່ຫະ ນັບເບິ່ງຢູ່ ຮະ? ນັບເບິ່ງຢູ່ ຈັກສອບ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໜຶ່ງ ສອງ ສາມ ສີ່ ບໍ່ 15 ໂຕນີ້ ຮະ? 15 ຢູ່ນີ້ 16 ໂຕນັ້ນເນາະ ໂດຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 16 ໄດ້ 16 ສອບ ແຕ່ເຮົາຍັງຊິຕັກອີກຢູ່ເນາະ. ແຕ່ວ່າເຮົາຍັງຊິຕັກເອົາອີກຢູ່ໄດ໋ພີ່ນ້ອງເອີຍເນາະ ເພາະວ່າຕັກກໍໄດ້ຢູ່ປະມານ 20 ແລ້ວ ຈັກສອບ? 15 16 ສອບແມ່ນບໍ່ນະ? ທາຍບໍ່ຖືກຈັກຄົນເນາະ. ເອົາໃສ່ທາຍ ເອົາໃສ່ທາຍວ່າ 40 ສອບຫວາ? ໂທ້ ທາງທີມງານສາຍປັ່ນເພິ່ນກະ ນັບທັນເຍົາເຂົ້າມານຳບໍ່? ນັບທັນບໍ່ນິວມາ. ໂອ້ ແລ້ວແຫຼະພີ່ນ້ອງເອີຍເນາະ ໄວອີ່ຫຼີເນາະ ຕວດເທື່ອດຽວເລີຍ ເບິ່ງແດ່ກອງເຟືອງເພິ່ນນະ. ໂອ້ ກອງມັນໃຫຍ່ ເຂົ້າໄດ້ 15 ສອບ. ຮະ? ກອງມັນໃຫຍ່ໄດ້ 15 ສອບ ເອົາເຟືອງເນາະ. ຖືວ່າໄວຢູ່ ງາມໆ ພີ່ນ້ອງເອີຍ ເຂົ້າ ເນາະ ແຫ້ງ ຕາກຢູ່ເດ້ເນາະ ຕາກຢູ່ບໍ່ ຄືແຫ້ງຄັກຢູ່ເນາະ. ແຕ່ວ່າກໍພໍດີເນາະ ເຂົ້ານີ້ເນາະ ໃຫ້ລາວສອບໜຶ່ງ. ໄດ້ຈັກລ້ານແລ້ວມື້ນີ້? ກໍໄດ້ສາມ ໄດ້ 3 ລ້ານ. ໄປແຕ່ລະມື້ນີ້ໄດ້ຈັກລ້ານ? ເທື່ອກໍມັນ ອໍ ພໍແລ້ວກໍເຄື່ອງປັ່ນກໍຫຼາຍຊ່ວງນີ້ ດຽວນີ້ເນາະ. ເຄື່ອງປັ່ນກໍຫຼາຍ ມາບໍ່? ຮະ? ລົດດູດເຂົ້າຫຼາຍ. ອໍ ລົດກ່ຽວເຂົ້າ ບໍ່ໄດ້ເຂົ້າປີນີ້. ພໍແລ້ວກໍເປັນບາງຊ່ວງເນາະ. ຄືລຸ້ນແຕ່ກີ້ບັດຍັງ ບ້ານເຮົາຍັງບໍ່ທັນໄດ້ມີລົດກ່ຽວເຂົ້າ. ຄືດຽວນີ້ບັດລົດກ່ຽວເຂົ້າກໍເລີ່ມມາຫຼາຍແລ້ວ ລົດຈິດກໍມາ. ພີ່ນ້ອງເອີຍ ເພາະວ່າບາງຄົນກໍພາໄປວຽກໄປງານຢ່າງນີ້ກໍເພິ່ນກໍລູດເອົາເນາະ. ບໍ່ແມ່ນ ມັນເປັນແນວນີ້ນະ ປີນີ້ຝົນມັນດີນີ້. ອໍ ອັນນີ້ເຂົາ ພວກເຂົ້ານີ້ກໍໄດ້ຂາຍ ເຂົ້າດິບກໍໄດ້ຂາຍ. ມາໄປຂາຍໂລດ. ໂລໜຶ່ງ 5 ລ້ານ. ເອົ້າ ລູດຂຶ້ນມາແລ້ວກໍເອົາໄປຂາຍເລີຍ. ໂອ້ຍ ແຮງງ່າຍຄັກກວ່ານີ້ເນາະ. ໂອ້ໂຫ ໃຜກໍຢາກລູດບາດນີ້ ບໍ່ໄດ້ຕາກອີ່ຫຍັງອີກເນາະ. ຊື້ເຂົ້າປຽກອີກບາດນີ້ເນາະ. ໂອ້ ແນວນີ້ເນາະ ສອບໜຶ່ງເຄິ່ງ. ແມ່ນບໍ່ນີ້? ຮະ? ອັນນີ້ບໍ່ແມ່ນເດ້ ບໍ່ຈິດແລ້ວເດ້. ອັນນີ້ນາເພິ່ນ ພຸ້ນໆ ນາເພິ່ນນີ້ແລ້ວ ນາ ມີແຕ່ເທົ່ານີ້ແຫຼະນີ້ນະ. ເອົ້າ ເພິ່ນຍັງບໍ່ທັນໃຫ້ ມື້ແລງເພິ່ນກໍໃຫ້ຫົວໂພນ. ກຳລັງປັ່ນເຫັນເຂົ້າແດ່ ບັດເບິດກ່ອນແດ່ເນາະ. ໂອ້ຍ ຈັກສອບບໍ່? ຈັກສອບ? 10 ບໍ່ໃຊ່ ນັບເບິ່ງກີ້ນີ້ນະ 10 15 ໄດ້ 10 16 ເຄິ່ງນີ້ນີ້. 16 ເຄິ່ງ. ຮະ? ອໍ ພໍດີເຕັມເລີຍ. ເຕັມເລີຍ. ດ້ ເອົານັບເບິ່ງໃໝ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 ສອບ. 15 ສອບໜຶ່ງ. ໂອ້ ມື້ນີ້ລິງກັດຕີນເດີ. ສອບ ໂອ້ ເຈົ້າພໍ່ເດີ ເພິ່ນໄປຢືນຢູ່ຮັງມັນອັນນີ້ເນາະ. ອໍ ໂຕ ປັນກັນຕິ ໃຫ້ບ່າວເດີ ສອບໜຶ່ງເດີ. ໂດຍ ໃຫ້ລຸງສອບນະ. ໃຫ້ບໍ່ນີ້ຮະ? ໃຫ້ລຸງສອງສອບ. ໃຫ້ລຸງສອງສອບ. ບໍ່ໄດ້ກິນບໍ່ໄດ້ເຂົາ. ແມ່ນຊິເຮຍເດ້ນີ້. ບໍ່ໄດ້ ຄືວ່າບໍ່ໄດ້. ມັນເຄື່ອງດູດຫຼາຍ. ເຄື່ອງດູດຫຼາຍແລ້ວວ່າ ແປວ່າມັນກະອັນນັ້ນກັນຢູ່ເນາະ ເພາະວ່າແຕ່ກ່ອນບໍ່ໄດ້ມີໃດ ບໍ່ຈິດ ບ້ານເຮົາ. ບໍ່ໄດ້ ໄດ້ 100 ປາຍແລ້ວໄດ໋. ອໍ ປີນີ້ມັນຫຼາຍ. ປີນີ້ເຊັດ ຫາກໍໄດ້ເຂົ້າ 40 ປາຍ. ໂອ້ ວ່າແລ້ວກໍແຕ່ລະປີນີ້ຫຼັກຮ້ອຍຂຶ້ນໄປເນາະ. 200. ໂອ້ ຂະໜາດເພິ່ນໄປຫາປັ່ນ ນີ້ພໍໄດ້ 390. ໂອ້ ປີແລກໆນີ້ບໍ່? ເອີ ປີທຳອິດ. ເອີ ເພາະວ່າຊ່ວງນັ້ນໃຜກໍຍັງ ຄືວ່າມັນຍັງຫຼາຍເນາະ ໃຜກໍຍັງບໍ່ທັນໄດ້ມີເດ້. ປີນີ້ເຂົາບໍ່ໄດ້ຖ້າໃດ ໂລ ມາບໍ່? ເອີ ບໍ່ວ່າຕິ. ຜູ້ໃໝ່ນັ້ນແຫຼະ. ຕັ້ງແຕ່ໃໝ່ແລ້ວຊຸມື້ນີ້ນະເນາະ. ເອີ ແມ່ນໆໆ. ມັນມີແຕ່ເຮົາຜູ້ດຽວເນາະ. ແມ່ນ ມັນຫຼາຍຄົນ ຄືວ່າແຫຼະ ຜູ້ໃດໄວກໍຖືວ່າໄດ້ເນາະ. ເອີ ຜູ້ໃດບໍ່ໄວກໍຖືວ່າ ເອີ. 16 ສອບ. ຈາກທີ່ຜູ້ມີລົດປັ່ນປັດຈຸບັນນີ້ ຄິດແນວໃດບາດນີ້ ຊິເຮັດແນວໃດຕໍ່ບາດນີ້? ເອີ ກໍເຮັດໄປຕາມສະພາບມັນຫັ້ນແຫຼະເນາະ. ໃຫ້ລຸງສອນສອງສອບ. ມັນເປັນໄປໄດ້ເດ້. ເອີ ບໍ່ຖິ້ມເລີຍນະ. ເພາະວ່າແຕ່ລະປີຂ້ອຍກໍເຮັດນາຄືເກົ່າໃຊ່ເນາະ ແຕ່ວ່າພໍພຽງແຕ່ວ່າມັນຫຼຸດລົງຫັ້ນນະ ລາຍໄດ້ມັນຫຼຸດລົງວ່າຊັ້ນຊະ. ຜູ້ໜຶ່ງບໍ່ປັ່ນກໍຜູ້ໜຶ່ງປັ່ນ. ເອີ ເຂົາພໍພຽງແຕ່ວ່າລາຍໄດ້ມັນຫຼຸດລົງເນາະ ແຕ່ວ່າເລື່ອງໄດ້ປັ່ນນີ້ໄດ້ປັ່ນຄືເກົ່າ. 3 ລ້ານ ຫຼື 2 ລ້ານ. ເອີ ແຕ່ວ່າເຮົາຈະໄດ້ປັ່ນໜ້ອຍລົງ. ໃຊ້ໄມ້ນ້ອງສົມບູນ. ໂອ້ ນ້ອງອັນນັ້ນ ຕາມໄປ ໄປຕາມໄມ້ຂ້ອຍກ່ອນເດີ. ພາສາ ພາສາ ເອົານ້ຳມັນ ນ້ຳສົ້ມຜູ້ລະຄົນ. ພີ່ນ້ອງເອີຍເນາະ ເຮົາໄປຍ່ຽວກ່ອນ. ນ້ອງສາຍຟ້າ ໄມ້ເບົາເດ້. ເອີ ພີ່ນ້ອງເອີຍ ເພິ່ນເລີ່ມຂຸດແລ້ວຫ້ອງນ້ຳກັນເນາະ. ເບິ່ງໄປຕາມໄມ້ກ່ອນພີ່ນ້ອງເອີຍເນາະ. ນ້ອງສາຍຟ້າເພິ່ນເອົາໄມ້ໄປນຳແຫຼະ. ມື້ນີ້ຊ່າງກໍຄືຊິປິດສຳເລັດຢູ່ດອກພີ່ນ້ອງເອີຍ. ຄືຊິແລ້ວຢູ່ມື້ນີ້ເນາະ ປິດຈັອບຢູ່. ໂອ້ ມີປູນມາອີກໄດ໋ນີ້ເນາະ. ນ້ອງສາຍຟ້າຄືມີປູນມາອີກ ຮະ? ແນ່ ລະວັງໄຟຊັອດໄດ໋. ແມ່ນຫຍັງ ລົດເກາະບໍ່ນະ? ແມ່ນ ຍັງລົດເກາະ. ລົດເກາະ. ເອົາ ເບິ່ງ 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 ສຽບໄວ້ ສຽບໄວ້ເບິ່ງ. ອໍ ຢ່າໄປດຶງ ມັນຊັອດໄດ້ຫາມ. ມຶງໃນເຫຼັກຕະປູມັນง้າງຢູ່ນະ. ໃຊ້ຈະໄວ້ໃຫ້ໄດ້. ມັນຕ້ອງເອົາເຫຼັກຕະປູມາຕອກ. ເອົາຄ້ອນຕີມາຕອກນີ້ໄປ. ຄ້ອນຕີມາຕອກໄວ້. ຄ້ອນຕີມາ ເຮົາຊິຕອກໄວ້. ພໍ່ຊ່າງ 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 ດອກໄມ້ບ່ອນປັກສຽມມັນຈະໄປຕອກ ນີ້ ລົດເກາະພີ່ນ້ອງເອີຍເນາະ. ມັນ ລົດປັ່ນ ເຂົ້າ ຄ້ອນຕີມາ ເຮົາຊິຕອກ. ປັ່ນເຂົ້າຖອດອອກໄປຕອກ ຄ້ອນຕີຕອກໃຫ້ບໍ່ແຊນນີ້. ໄຟຍັງສຽບຢູ່ ເຫັນໄຟຊັອດ. ເປັບຊີໄຟນີ້ ໃສ່ຂອບຂ້າງ. ໄປແລ້ວບໍ່ພໍ່? ໄປແລ້ວເນາະ. ໄປຮ້ານໃໝ່ອີກບໍ່? ໂດຍ ໂດຍ ໂດຍ. ຫາເງິນໄດ້ຍາມນີ້ແລ້ວ. ຊ່ວງເປັນຊ່ວງວັນໃດນີ້ເນາະ? ຍາດເວລາເອົາຊ່ວງນີ້ແຫຼະ. ຮະ ໂອ້ຍ ມັນເອົາບໍ່? ເອີ ນຶກວ່າຕອກຊີ້ນະ ມັນມີເຫຼັກຕະປູລະ. ມັດກ່ອນ. ເອີ ເອົາເຖາະ ເອີ ເພິ່ນລວດ ເອີ ມັດເອົາບໍ່ນີ້ນະ? ນຶກວ່າເພິ່ນຕີຕອກເອົາ ບໍ່ແມ່ນເນາະ. ບໍ່ ລົດເພິ່ນເກາະກີ້ນີ້ ດີແລ້ວມັນບໍ່ຂາດບໍ່ຫຍັງ. ໂອ້ ນ້ອງສາຍຟ້າແລ່ນໄປພຸ້ນແຫຼະພີ່ນ້ອງເອີຍ. ເອີ ບ່າວບຸນກໍມາມື້ນີ້ເນາະ ບ່າວນິວເພິ່ນກໍມາແລ້ວພີ່ນ້ອງເອີຍ. ວັນນີ້ ຢູ່ຕໍ່ອີກບໍ່ຊ່າງ? ຫຼືວ່າເຮັດຫ້ອງນ້ຳຕໍ່ເລີຍບໍ່? ປະມານນັ້ນແຫຼະ. ແລ້ວ ແລ້ວກໍເຮັດຫ້ອງນ້ຳຕໍ່ເລີຍເນາະ. ແມ່ນ ຕໍ່ເລີຍ. ມຸງແລ້ວແລ້ວພີ່ນ້ອງ ເຫຼືອແຕ່ໃສ່ຂອບຂ້າງແຫຼະ. ງາມເນາະບັດນີ້. ແມ່ນ ສີຂາວນີ້ມັນຕັດກັນເລີຍກັບສີແດງ ຂອບຂ້າງເພິ່ນນະ. ຝົນຕົກຝົນລິນມາກໍໄຄແດ່ຢູ່ດອກບາດນີ້ ພໍໄດ້ຊົນໄດ້ເຊົາເນາະ. ຈະແມ່ນບ່ອນເພິ່ນໃສ່ເຂົ້າຫັ້ນແລ້ວ. ເພິ່ນໄປທອດໄປຫຍັງເຂົ້າແລ້ວກໍມານີ້ເລີຍບາດນີ້ເນາະ. ເພິ່ນຫຍິບເຕັມເລີຍບໍ່ ຫຼືວ່າຕ້ອງຕັກອີກເນາະ? ໄດ້ ເຂົ້າ ເພາະອາດຈະຫຍິບເຕັມເລີຍ. ອໍ ໄປແລ້ວ. ໂອ້ ໂອ້ ສອບໜຶ່ງເລີຍເພິ່ນເອົາເນາະ ຄັນລະສອບເນາະ. ໂດຍ ອໍ ໂດຍ ໂດຍ ປອດໄພ ເດີນທາງປອດໄພ. ມີງານຫຼາຍໆເນາະ ມີງານເຂົ້າຫຼາຍໆ ພີ່ນ້ອງເອີຍ. ມື້ນີ້ມາມີປູນພີ່ນ້ອງເອີຍ ມີປູນໄດ໋ມື້ນີ້ເນາະ ມີປູນມາ ປູນເພິ່ນມາແລ້ວເນາະ ໂຕໜຶ່ງບໍ່ຈັກດອກພີ່ນ້ອງເອີຍ. ມີແຕ່ວ່າໃຫ້ເພິ່ນລ້ຽງໄວ້ດີໆ ແລ້ວກໍເອົາຜ້າຕັງປົກໄວ້ ແລ້ວກໍເພິ່ນຊິມ້ຽນນີ້ແຫຼະ ມ້ຽນອັນນີ້ແຫຼະ ແລ້ວກໍເອົາເຂົ້າເອົາຫຍັງມາໄວ້. ໂຕ ໂອ້ ທາງລຸງນ້ອງສາຍຟ້າເພິ່ນກະຫຍິບເຂົ້າຢູ່ຕອນນີ້ພີ່ນ້ອງເອີຍເນາະ ຫຍິບເຂົ້າ ແຕ່ວ່າໄດ້ຫຍິບເຕັມເລີຍພີ່ນ້ອງເອີຍ ແບບວ່າບໍ່ໄດ້ຕັກອອກ ຖອນອອກເນາະ ໄດ້ 10 ປາຍສອບ ຖືວ່າຫຼຸບເດ້ນີ້ເນາະ. ລາວວ່າປີກາຍນີ້ໄດ້ 20 ສອບ ລາວວ່າ ປີນີ້ບັດຫຼຸບກວ່າເກົ່າ. ຖືວ່າຫຼຸບລາວວ່າປີນີ້ ໄດ້ 20 ໄດ້ 16 ບໍ່ຄື ເຂົາເຈົ້າກໍເອົາໄປສອບໜຶ່ງພີ່ນ້ອງເອີຍ. ເຮົາບໍ່ໄດ້ຂາຍເນາະ. ນີ້ເພິ່ນກໍກ່ຽວເປັນພອນເປັນພອນຢູ່ເນາະ. ໂອ້ ບັນຍາກາດດີເດ້ທົ່ງນານີ້ແຫຼະ. ມີໝາກຂໍ້ບໍ່ເນາະ? ມີບໍ່ນ້ອງ? ບໍ່ມີໝາກຂໍ້. ຍັງແຕ່ຂອບຂ້າງເພິ່ນບັດນີ້ພີ່ນ້ອງເອີຍ ທາງຊ່າງເພິ່ນກໍໄດ້. ບໍ່ໄດ້ຈະຂຸດຫ້ອງນ້ຳນຳແມ່ນບໍ່? ອັນນັ້ນແນ່ເນາະແມ່ນບໍ່? ເຮັດທໍ່ກໍມາເດ້ ທໍ່ກໍມາເດ້ພີ່ນ້ອງເອີຍເນາະ. ທໍ່ກໍມາແລ້ວ. ອ້າວ ເພິ່ນອັນນັ້ນຂຸດຫ້ອງນ້ຳພີ່ນ້ອງເອີຍ. ກຳລັງດົມ ຊິລົມຢູ່ສອງທ່ອນ ຄືຫອມເດ້ ນີ້ພໍດີເລີຍນະ. ທ່ອນໜຶ່ງມັ້ງບໍ່? ທ່ອນໜຶ່ງ ມັນເອົາລົງຊີ້ເດ້ບໍ່ຄັບ? ຮະ? ເອົາລົງແບບນີ້ເລີຍເດ້ເນາະ. ໄດ້ ໄດ້ ຢູ່ ໄດ້ຢູ່. ປັດເບິ່ງເຮີ້ຍ ນີ້ ບໍ່ ຂ້ອຍເຊື່ອເພິ່ນຊິເຮັດສອງທ່ອນ. ຮະ? ເຮັດແບບໃດ? ອຸ້ຍ ສະໂລງບໍ່ວົງ ມີໂທວົງ ບໍ່? ເອົາ ເກັບເບິ່ງ ມັນແມ່ນໜຶ່ງອັນນີ້ນະ ພໍດີເລີຍ ລ້ຳສຽມນີ້ນະ ພໍດີທຶບລົງໄປເລີຍ ສວມລົງໄປເລີຍ ພໍດີ ຫາກບໍ່ຫາກ ເຮົາກໍຕ້ອງໃຫ້ຂ້າງມັນຊໍໆ ເຂົ້າຂ້າງມັນອີກໜ້ອຍໜຶ່ງ. ນີ້ນັ້ນເດີ ໂອ້ ໂອ້ ຍອດພີ່ນ້ອງເອີຍເນາະ. ໃຄຢູ່ຍາມນີ້ນະ ຖ້າວ່າເຮົາເຮັດຫ້ອງນ້ຳຍາມນີ້ນະ ໄດ້ຢູ່. ຊ່ວງດິນອ່ອນຢູ່ເນາະ ຊ່ວງດິນອ່ອນເນາະ. ເພາະວ່າຊ່ວງຍາມແລ້ງນີ້ ໂອ້ ເດືອນ 4 ເດືອນ 5 ໂອ້ຍ ຖືວ່າເຮັດຖືກຍາມຊ່ວງນີ້ນະ. ຫຼຸດບໍ່ເນາະ? ບໍ່ຫຼຸດດອກ ຫຼຸດເນາະ. ດິນມັນອ່ອນແດ່ນະ ອ່ອນເນາະ. ເອົາດິນແຂງມັນກໍ ໂອ້ ນ້ອງສາຍຟ້າໄດ້ຢູ່ໃສ? ພຸ້ນເນາະ. ໂອ້ ໄປຫຼິ້ນນຳມັນ ໄປໃສກໍຕິດຜູ້ນັ້ນດອກເພິ່ນນີ້ເນາະ. ມື້ຄືນນີ້ຍັງພາກັນນອນບໍ່ມື້ຄືນນີ້? ຮະ? ຍັງພາກັນນອນບໍ່ມື້ຄືນນີ້? ມື້ຄືນນີ້ຈະນອນໃສມື້ຄືນນີ້? ໂອ້ ນ້ອງສາຍຟ້ານອນຄົນດຽວ ນອນກັບຊ່າງຫັ້ນເດ້. ໂອ້ ນອນກັບຊ່າງ ນອນກັບຊ່າງ ເພິ່ນມີໝູ່ເລີຍເດ້. ບໍ່ໝໍ້ເນາະ. ມີຄູ່ນອນນຳໄດ້ເດ້. ບໍ່ໝໍ້ອ້າຍນະ ຄົນລະທີ່ຄົນລະບ່ອນບໍ່? ຝົນມາແລ້ວນີ້ ຝົນກໍຊິຕົກແລ້ວ. ໂອ້ຍ ພໍແຮງແລ້ວເນາະ ເຂົ້າໃນຫຼັງລົດຂ້ອຍຊ້ຳ. ເຕັກນີ້ຕາກເບີໄວ້ຢູ່. ເອີ ນັ້ນເປັນຫຍັງຊິເຂົ້າຕົວນັ້ນຍັງວ່ານັ້ນຢູ່ໃດ. ເອີ ເຂົາວ່າຕົວນີ້ມັນມາໃນເລີຍຕົວນີ້. ວ່າຊິຂຶ້ນໄປຫາຕູ້ຄອຍພີ່ນ້ອງເອີຍເນາະ ກໍເລີຍແວະນີ້ກ່ອນ. ບໍ່ລອງບໍ່ຈັກ ຈົກກໍໄດ້ດອກ ຢຽບຊິ້ນສ່ວນ. ໂອ້ຍ ເພິ່ນຂຸດມາແຮງແດ່ເນາະ. ບໍ່ ເອົາເລິກເນາະ ໄວເນາະ. ກໍບໍ່ໄວແລ້ວບໍ່ຈິດ. ຫຼາຍມື້ແລ້ວຂຸດນີ້ນະ ເພື່ອຊິໄດ້ຊ່ຳນີ້ນະ. ເອົາໄວ້ຂຸດເທື່ອເລັກເທື່ອນ້ອຍບາດນີ້. ເຮົາຕັ້ງຂຸດດີໆ ກໍສອງມື້ກໍແລ້ວ. ເອີ ອັນນີ້ເຮົາບັດຄ່ອຍຂຸດໄປມື້ເລັກມື້ນ້ອຍເດ້. ດິນເຖິງດິນແຮ່ໄວ້ຊ່ຳນີ້. ເບິ່ງ ມີແຕ່ວ່າຂ້ອຍຊິໄປລົດກ່ອນເລີຍບາດນີ້ເດີ. ໄປມ້ຽນເຄື່ອງຢູ່ໃນອັນຫຼັງລົດກ່ອນ ຢ້ານມັນຝົນຕົກນະ. ໂດຍ ເພື່ອເຮົາໄດ້ຂຶ້ນໄປກໍຢ້ານມັນຝົນຕົກຮຳກ່ອນພີ່ນ້ອງເອີຍເນາະ. ໄປ ເອົາເຂົ້າໄປມ້ຽນກ່ອນ ຢ້ານຝົນຕົກຮຳພີ່ນ້ອງເອີຍ. ໄປໆ ທາງບໍ່ແສນກະຊິຂໍຕົວຈົບຄລິບກ່ອນ ໄປມ້ຽນເຂົ້າຢູ່ໃນຫຼັງລົດຊະກ່ອນພີ່ນ້ອງເອີຍເນາະ ຢ້ານມັນປຽກຫັ້ນນະເນາະ. ມາເຂົ້າສານບໍ່ແຫ້ງແລ້ວເນາະ ຍັງບໍ່ທັນໄດ້ຮອດເຈົ້າຂອງພຸ້ນຊ້ຳ. ເອົາ ພີ່ນ້ອງເອີຍເນາະ ຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບຊົມຮັບຟັງເນາະ ຕິດຕາມທາງບໍ່ແສນພີ່ນ້ອງເອີຍ. ກໍຂໍໃຫ້ທຸກທ່ານໂຊກດີ ຢູ່ດີມີແຮງ ເບິດສູ່ຜູ້ສູ່ຄົນເດີເນາະ ພີ່ນ້ອງເນາະ ຢູ່ດີມີແຮງ ປາສະຈາກໂລກໄພໄຂ້ເຈັບທັງປວງ. ຂອບຄຸນຂອບຄຸນທີ່ຜູ້ຫຼັກຜູ້ໃຫຍ່ເພິ່ນເຂົ້າມາເບິ່ງມາຊົມຕິດຕາມໃຫ້ກຳລັງໃຈໃຫ້ຕະຫຼອດເນາະ. ໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ. ສຳບາຍດີ ສຳບາຍດີພີ່ນ້ອງເອີຍ.